ກ່ອນອື່ນຂໍຮຽນ ດຣ. ອິດທິສັກ ອຳພັນຍຸດ ປະທານຜູ້ບໍລິຫານລະດັບສູງຂອງບໍລິສັດຄັງເຊັນ, ຂໍຮຽນທ່ານ ໄຊຊະນະ ໄຊສຸລິວົງ ພາກເໜືອຂອງ ສປປ ລາວ ຂອງຄັງເຊັນ, ຂໍຮຽນບັນດາທ່ານຜູ້ບໍລິຫານລະດັບສູງຂອງບັນດາປະເທດເພື່ອນມິດ, ແຂກທີ່ມີກຽດ, ທ່ານຍິງທ່ານຊາຍທີ່ນັບຖື. ຕາງໜ້າໃຫ້ກະຊວງອຸດສາຫະກຳການຄ້າແຫ່ງ ສປປ ລາວ, ກ່ອນອື່ນໝົດຂໍສະແດງຄວາມຊົມເຊີຍມາຍັງບໍລິສັດຄັງເຊັນທີ່ມີອາຍຸຄົບຮອບ 12 ປີ. ຄວາມຈິງບໍລິສັດຄັງເຊັນເປີດຂຶ້ນຢູ່ປະເທດໄທມີອາຍຸຫຼາຍກວ່າ 25 ປີແລ້ວ. ເຄິ່ງສະໄໝຂອງບໍລິສັດເພິ່ນກໍໄດ້ມາຂະຫຍາຍທຸລະກິດຢູ່ ສປປ ລາວ. ປະຊາຊົນລາວໃຫ້ຄວາມນິຍົມຊົມຊອບຕໍ່ລາຍການຜະລິດຕະພັນ ແລະ ສິນຄ້າຂອງບໍລິສັດຄັງເຊັນ. ເຮົາຈະເຫັນໄດ້ວ່າ ໃນບັນດາລາຍການສິນຄ້າດັ່ງກ່າວນັ້ນ ພວກເຮົາມີລູກຄ້າປະຈຳ ຫຼືວ່າມີສະມາຊິກຫຼາຍກວ່າ 50,000 ຄົນ. ຖືວ່າເປັນຕົວເລກໜຶ່ງທີ່ຄ່ອນຂ້າງໃຫຍ່ຫຼວງພໍສົມຄວນ. ປັດຈຸບັນນີ້ເຄື່ອນໄຫວຢູ່ 13 ແຂວງ, ຫວັງວ່າອີກ 10 ປີຕໍ່ໄປອາດຈະເຄື່ອນໄຫວໃນຂອບເຂດທົ່ວປະເທດ 17 ຫຼືວ່າກັບນະຄອນຫຼວງ 18 ແຂວງ. ຄວາມຈິງແລ້ວບໍລິສັດຄັງເຊັນກໍໄດ້ປະກອບສ່ວນຊ່ວຍເຫຼືອ ຫຼືວ່າປະກອບພັນທະໃຫ້ແກ່ປະເທດເນາະ, ໂດຍສະເລ່ຍໃນແຕ່ລະປີແລ້ວກໍມີພັນທະອາກອນຕ່າງໆ ກໍຫຼາຍກວ່າ 600 ລ້ານກີບ, ຊຶ່ງເປັນຕົວເລກອັນໜຶ່ງທີ່ໃຫຍ່ຫຼວງພໍສົມຄວນ. ຂ້າພະເຈົ້າຫວັງວ່າບໍລິສັດຄັງເຊັນຈະສືບຕໍ່ຂະຫຍາຍຕົວໄປເລື້ອຍໆ. ອັນສຳຄັນທີ່ສຸດຢາກຂໍເລົ່າສູ່ພໍ່ແມ່ພີ່ນ້ອງ ຫຼືວ່າບັນດາສະມາຊິກ ຫຼືວ່າພັນທະມິດ ແລະ ທີມງານຂອງຄັງເຊັນໃຫ້ຊາບວ່າ ລັດຖະບານເອງກຳລັງຄົ້ນຄວ້າຂໍ້ຕົກລົງ ຫຼືວ່າໄດ້ຄົ້ນຄວ້າອອກມາແລ້ວ ແຕ່ໄດ້ມີການຊະລໍເພື່ອກວດກາເບິ່ງຄືນຄວາມພ້ອມຕ່າງໆ, ເຊິ່ງບັນດາທ່ານເຄີຍເຫັນວ່າທຸລະກິດຂາຍກົງຢູ່ປະເທດລາວເນາະ, ແຕ່ຄັງເຊັນນີ້ 12 ປີຜ່ານມາ ຖືວ່າມີໄຊຊະນະ ແລະ ມີຜົນງານອັນໃຫຍ່ຫຼວງ. ເປັນຫຍັງກະຊວງອຸດສາຫະກຳການຄ້າຈຶ່ງວ່າຂໍທົບທວນຄືນ? ຍ້ອນວ່າປີທີ່ຜ່ານມາເຮົາໄດ້ມີບາງທຸລະກິດໄດ້ດຳເນີນທຸລະກິດໄປໃນແງ່ລົບ ຫຼືວ່າເຊັ່ນພວກເຮົາເຫັນວ່າແມ່ນອາຊຽນເຟສເນາະ ຫຼືວ່າແມ່ນ PS ຕົວຢ່າງຄືດັ່ງນັ້ນ. ຄັນເມື່ອເປັນຄືດັ່ງນັ້ນ ລັດຖະບານໄດ້ມອບໃຫ້ກະຊວງອຸດສາຫະກຳການຄ້າ ພວມເອົາໃຈໃສ່ປັບປຸງຂໍ້ຕົກລົງນັ້ນ ໃຫ້ຍົກເປັນດຳລັດວ່າດ້ວຍທຸລະກິດຂາຍກົງ. ທຸລະກິດຂາຍກົງນີ້ ອັນສຳຄັນທີ່ສຸດເນາະ ເບື້ອງຂອງພວກທ່ານເອງນີ້ ກໍຂໍໃຫ້ຄຳນຶງວ່າ ອັນສຳຄັນແມ່ນຫຍັງ? ແມ່ນເວົ້າເຖິງວ່າແມ່ນມີການຈ່າຍ ມີຜົນຕອບແທນທີ່ເໝາະສົມສຳລັບພວກທ່ານບໍ່? ອັນທີໜຶ່ງ ພວກທ່ານຕ້ອງໄດ້ຄິດເນາະ. ສອງມາ ສິນຄ້າ ມັນເປັນສິນຄ້າທີ່ມີນະວັດຕະກຳ, ມີຄວາມທັນສະໄໝ ແລະ ມີຄວາມຕ້ອງການຈະໃຊ້ຢູ່ໃນຊີວິດປະຈຳວັນຂອງພວກເຮົາບໍ່? ອັນນັ້ນເປັນຂໍ້ຄິດເຫັນອັນໜຶ່ງ ອັນທີ່ຈະເອົາໃຈໃສ່. ອັນທີສາມແລ້ວ ເຮົາຕ້ອງເບິ່ງວ່າບໍລິສັດຄືຄັງເຊັນ ມີຄວາມໝັ້ນຄົງບໍ່? ອັນສຳຄັນທີ່ສຸດແຫຼະເນາະ ມັນມີຄວາມໝັ້ນຄົງບໍ່? ແລະ ກໍເປັນບໍລິສັດທີ່ດຳເນີນທຸລະກິດໃນຂອບເຂດກວ້າງຂວາງບໍ່? ເມື່ອກີ້ເຮົາໄດ້ຍິນຈາກສຽງຂອງທ່ານປະທານເນາະ ດຣ. ອິດທິສັກ ເພິ່ນວ່າຈະຂະຫຍາຍໃຫ້ມັນເຕັມໝົດຢູ່ໃນ AEC ຖືວ່າຈະເຕັມໝົດທຸກປະເທດຢູ່ໃນອາຊຽນນີ້. ອັນນີ້ກໍຂໍສະແດງຄວາມຊົມເຊີຍລ່ວງໜ້າ. ຢາກເວົ້າອີກອັນໜຶ່ງວ່າ ອັນສຳຄັນໃນການດຳເນີນທຸລະກິດນີ້ ເຮົາຕ້ອງເບິ່ງເຈົ້າຂອງ, ເບິ່ງປະທານ ແລະ ເບິ່ງຄະນະບໍລິຫານງານເຂົາເຈົ້າ ເປັນບໍລິສັດທີ່ມີຄຸນນະທຳບໍ່? ຄັນບໍ່ມີຄຸນນະທຳ ຖືວ່າທຸລະກິດເຮົາບໍ່ຢູ່ມາຮອດ 12 ປີ ຂ້າພະເຈົ້າຄິດວ່າ. ບັດນີ້ເບື້ອງຂອງພາກທຸລະກິດ ບໍລິສັດຄັງເຊັນນີ້ ຂ້າພະເຈົ້າຄິດວ່າອັນສຳຄັນແມ່ນຕ້ອງໄດ້ມີແຜນເລື່ອງການປັນຜົນ ເພື່ອສະເໜີໃຫ້ພາກລັດ. ເຖິງວ່າເວລານີ້ພວກເຮົາບໍ່ທັນໄດ້ມີການຈົດທະບຽນຢ່າງຄົບຖ້ວນ, ຂ້າພະເຈົ້າຄິດວ່າບົດສະຫຼຸບບົດລາຍງານປະຈຳປີຂອງພວກທ່ານ ກໍຄວນສົ່ງໃຫ້ແກ່ໜ່ວຍງານອຸດສາຫະກຳການຄ້າ ເພື່ອເປັນເຈົ້າການຕິດຕາມເອົາໃຈໃສ່ຊ່ວຍເຫຼືອ, ໂດຍສະເພາະກັນໃນແງ່ປົກປ້ອງຜູ້ຊົມໃຊ້. ເພາະວ່າຢ້ານມີຜົນກະທົບ, ເຮົາມີສະມາຊິກຫຼາຍໝື່ນຄົນຄືແນວນີ້, ຖ້າວ່າມີອັນໃດອັນໜຶ່ງລົ້ມເຫຼວ ແລ້ວເຮົາຈະກອບກູ້ຄືນອາດຈະບໍ່ທັນ. ອັນນີ້ຂໍໃຫ້ມີການຮ່ວມມືກັນຢ່າງສະໜິດແໜ້ນ ລະຫວ່າງໜ່ວຍງານລັດກັບບໍລິສັດດັ່ງກ່າວ. ແລະກະອັນສຳຄັນອີກກະຂໍໃຫ້ມີການກຳນົດກວດຄືນວ່າ ລະຫວ່າງຜູ້ປະກອບການຕົວແທນຈຳໜ່າຍກັບບໍລິສັດ ສັນຍາໃນການເປັນພັນທະມິດຮ່ວມກັນນັ້ນ ເຮົາໄດ້ມີນຳກັນໝົດທຸກຄົນບໍ່? ອັນນີ້ກໍຕ້ອງໄດ້ເອົາໃຈໃສ່ກວດຄືນ ເພາະຢ່າງໜ້ອຍມັນໄດ້ກຳນົດຢູ່ໃນສັນຍານັ້ນວ່າ ເວົ້າເຖິງເລື່ອງເງື່ອນໄຂຜົນກຳໄລ, ເງື່ອນໄຂກ່ຽວກັບເລື່ອງຄ່າທຳນຽມຕ່າງໆ, ກໍຄືເງື່ອນໄຂກ່ຽວກັບການເກັບຊື້ຄືນບັນດາສິນຄ້າຕ່າງໆ ທີ່ເວລາເຮົາຢຸດເຊົາ ຫຼືວ່າເວລາສິນຄ້າມັນຈະໝົດອາຍຸຄືນ. ອັນນັ້ນແມ່ນຈຸດໃຈອັນສຳຄັນທີ່ສຸດ ທີ່ພວກເຮົາອາດຈະຕ້ອງໄດ້ເອົາໃຈໃສ່ນຳກັນ. ໃນສ່ວນຂອງກະຊວງອຸດສາຫະກຳການຄ້າ ເປັນໜ່ວຍງານໜຶ່ງຕາງໜ້າໃຫ້ລັດຖະບານເຮັດວຽກງານສົ່ງເສີມທຸລະກິດຂະໜາດນ້ອຍ ແລະ ຂະໜາດກາງ. ຂ້າພະເຈົ້າເຂົ້າໃຈວ່າ ວຽກງານທຸລະກິດຂອງບໍລິສັດຄັງເຊັນນີ້ ສາມາດປະກອບສ່ວນຊ່ວຍ ສປປ ລາວ ໃນການສ້າງຜູ້ປະກອບການໄດ້ຫຼາຍທີ່ສຸດ. ໜຶ່ງໃນແຜນງານຂອງລັດຖະບານໄດ້ກຳນົດອອກວ່າ ຢາກຊ່ວຍສ້າງຜູ້ປະກອບການໃໝ່ໃຫ້ຫຼາຍຂຶ້ນ. ປັດຈຸບັນນີ້ລູກຫຼານເຮົາຮຽນຈົບອອກມາ ໃຜກໍຢາກເຮັດວຽກນຳລັດ ຢູ່ກົງຈັກບໍລິຫານ, ແຕ່ວ່າສຸດທ້າຍມາຕຳແໜ່ງທາງການຂອງເບື້ອງລັດ ປີກາຍນີ້ ຈຳນວນຄົນເຂົ້າບຳນານມີຢູ່ 5,000 ຄົນ, ແຕ່ວ່າລັດຖະບານໃຫ້ໂກຕາຮັບພະນັກງານ ຫຼືວ່າລັດຖະກອນມີພຽງ 3,000 ຄົນ. ແຕ່ໃນຂະນະດຽວກັນນັ້ນ ນັກສຶກສາຈົບອອກຈາກປະເທດລາວຫຼາຍກວ່າ 10,000 ຄົນ. ຄັນຊັ້ນພວກເຮົາສົ່ງເສີມຢາກໃຫ້ມີຜູ້ປະກອບການໃຫ້ຫຼາຍຂຶ້ນ, ໜຶ່ງ ອາດຈະເປັນລູກຈ້າງເຂົາເຈົ້າ, ສອງ ກໍແມ່ນອາດຈະເປັນຜູ້ປະກອບການອາຊີບອິດສະຫຼະ, ບໍ່ມີຫຍັງກໍມາເປັນຕົວແທນຈຳໜ່າຍຂາຍເຄື່ອງສິນຄ້າຂອງບໍລິສັດຄັງເຊັນ. ຂ້າພະເຈົ້າຄິດວ່າຈະເປັນທາງດີຢ່າງໜຶ່ງ. ຈະເປັນທາງດີອັນໜຶ່ງໃຫ້ແກ່ລູກຫຼານຂອງພວກເຮົາມີວຽກເຮັດງານທຳ, ມີອາຊີບທີ່ໝັ້ນຄົງ. ຂໍໃຫ້ອີກ 12 ປີຂ້າງໜ້າ ພໍໄດ້ມີໂອກາດມາເຈີກັນ ຫຼືວ່າອີກ 120 ປີຂ້າງໜ້າ ກໍຍັງຢູ່ນຳກັນຕະຫຼອດໄປ. ອວຍພອນໃຫ້ຄັງເຊັນຈົ່ງໝັ້ນຄົງຂະນົງແກ່ນ. ຂໍຂອບໃຈຫຼາຍໆ. ຂໍຂອບໃຈທ່ານຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ທ່ານ ສົມຈິດ ອິນທະມິດ ແລະ ຂໍອະນຸຍາດເຊີນຢູ່ຕໍ່ເທິງເວທີເນາະ ທັງຄະນະຜູ້ບໍລິຫານທຸກໆທ່ານ. So, ladies and